ສະບາຍດີ. ມື້ນີ້ພວກເຮົາຈະມາເວົ້າເຖິງຄຸນນະພາບຂອງການບໍລິການ. ອັນນີ້ເປັນສິ່ງທີ່ສຳຄັນຫຼາຍໃນການອອກແບບການບໍລິການແກ່ຜະລິດຕະພັນ ຫຼື ການບໍລິການຂອງພວກເຮົາຢູ່ໃນທຸລະກິດໃດໜຶ່ງ. ຢູ່ໃນບົດນີ້ ຂ້າພະເຈົ້າຈະອະທິບາຍເຖິງຫົກບັນຫານຳກັນເນາະ. ອັນທີໜຶ່ງນີ້ຈະອະທິບາຍເຖິງແນວຄວາມຄິດພາບລວມຂອງຄຸນນະພາບການບໍລິການນີ້ ແລະ ຂໍ້ທີສອງຫາຂໍ້ທີຫົກນີ້ຈະເປັນອົງປະກອບຂອງຄຸນນະພາບຂອງການບໍລິການທີ່ພວກເຮົາຈະປັບປຸງເນາະ. ຢູ່ໃນຫ້າອົງປະກອບນີ້ຈະປະກອບດ້ວຍສິ່ງທີ່ມີຕົວຕົນສຳຜັດໄດ້, ມີຄວາມໄວ້ວາງໃຈຂອງລູກຄ້າ, ມີການຕອບສະໜອງຢ່າງທັນການໃຫ້ແກ່ລູກຄ້າ, ມີຄວາມເຊື່ອໝັ້ນ ແລະ ຄວາມຮັບປະກັນໃນການບໍລິການ ແລະ ມີຄວາມເຂົ້າໃຈລູກຄ້າ. ແຕ່ລະຢ່າງຫັ້ນຈະມີອົງປະກອບຄືແນວໃດ, ພວກເຮົາຊິໄດ້ເວົ້າກັນຢູ່ໃນບົດນີ້. ມາເບິ່ງຄຸນນະພາບຂອງການບໍລິການນຳກັນ. ຂ້າພະເຈົ້າຈະຍົກສົມມຸດຖານມາໃຫ້ເບິ່ງວ່າ ຄືຢູ່ໃນຮູບເງົາ, ເວລາເຮົາໄປເບິ່ງຮູບເງົານັ້ນ, ຮູບເງົາຈະມີຄວາມເບີກບານມ່ວນຊື່ນນັ້ນ ກໍມີອົງປະກອບຫຼາຍຢ່າງເຊັ່ນດຽວກັນເນາະ. ອັນທີໜຶ່ງຕ້ອງມີຟິມ. ຟິມນີ້ຕ້ອງເປັນຟິມໃໝ່, ຟິມຄຸນນະພາບດີ. ແນ່ນອນລະຈະບໍ່ມີຂາດ, ບໍ່ມີຈຸດຕໍ່ຢູ່ໃນກາງຟິມອັນນີ້ນີ້. ແລ້ວອັນທີສອງ ຢູ່ໃນຟິມຫັ້ນຈະມີສາກແຕ່ລະສາກ, ການອອກສາກຟິມແຕ່ລະຢ່າງນັ້ນຈະມີການອອກແບບທີ່ງົດງາມທີ່ສຸດເນາະ, ເປັນໜ້າປະທັບໃຈ. ຕົວຢ່າງພວກເຮົາຊິເຫັນຈະມີໜັງບູ້, ໜັງຕະຫຼົກ, ໜັງອີ່ຫຍັງຕ່າງໆ ກໍຕ້ອງໄດ້ອອກແບບເນື້ອໃນໃຫ້ມັນຊັດເຈນ, ໃຫ້ມັນດີ. ແຕ່ໃນເມື່ອມີຟິມທີ່ມີສາກຕ່າງໆຢູ່ທາງໃນມັນງາມແລ້ວ, ກໍບໍ່ໄດ້ໝາຍຄວາມວ່າຄຸນນະພາບຂອງຟິມນັ້ນຈະດີ ຖ້າຫາກວ່າເຄື່ອງສາຍໜັງອັນນັ້ນມັນບໍ່ມີຄຸນນະພາບ. ສະນັ້ນ ສາມາດສະຫຼຸບໄດ້ວ່າຄຸນນະພາບຂອງການບໍລິການນີ້ ພວກເຮົາຕ້ອງມີເຄື່ອງມືທີ່ດີ, ມີອຸປະກອນທີ່ດີ ແລະ ກໍມີອົງປະກອບຕົ້ນຕໍທຸກຢ່າງຢູ່ໃນຫັ້ນດີເນາະ, ແລະ ກໍກົນໄກການດຳເນີນງານໃຫ້ມີຄວາມພຽບພ້ອມ ແລະ ກໍລາບລື່ນດີ, ອັນນັ້ນຈຶ່ງຈະເປັນອົງປະກອບທີ່ດີ. ຂ້າພະເຈົ້າຈະຍົກຕົວຢ່າງຂອງການບໍລິການຮ້ານອາຫານ. ເວລາພວກເຮົາອອກແບບຄຸນນະພາບການບໍລິການຂອງຮ້ານອາຫານນີ້, ພວກເຮົາຈະຄິດຄຳນຶງເຖິງວ່າລູກຄ້າເຂົ້າມາຫາຮ້ານພວກເຮົາ, ຈົນກວ່າລູກຄ້າອອກຈາກຮ້ານໄປ, ອັນນີ້ເຂົາເຈົ້າເຮັດຫຍັງແດ່ຢູ່ໃນຮ້ານອາຫານພວກເຮົາ? ຈະເລີ່ມຈາກລູກຄ້າເຂົ້າມາແລ້ວ ເຂົາຈະຊອກບ່ອນຈອດລົດພຸ້ນ. ສະນັ້ນ ໃນການບໍລິການຈຸດນີ້ ເຮົາຈະເບິ່ງວ່າເຮົາຊິອອກແບບບ່ອນຈອດລົດຄືແນວໃດ, ມັນຈະມີອົງປະກອບມາແນວໃດ, ເຮັດຈັ່ງໃດລູກຄ້າຊິຈອດລົດໄດ້ປອດໄພເນາະ. ອັນນັ້ນກໍຕ້ອງເບິ່ງແສງສະຫວ່າງບ່ອນຈອດລົດບໍ່ ຫຼືວ່າເວລາເຂົາຈະຖອຍລົດໄປແລ້ວ ຈະມີຂອງເອົາຕີນມັນໃຫ້ໄປຕຳ ເພື່ອບໍ່ໃຫ້ໄປກົ້ນລົດເຂົາໄປຕຳຝາອີ່ຫຍັງບໍ່ຕ່າງໆ. ເຮົາຕ້ອງໄດ້ອອກແບບຈຸດນີ້ໃຫ້ມັນດີ. ຂັ້ນຕອນທີສອງ ລູກຄ້າຍ່າງເຂົ້າໄປໃນຮ້ານ. ອັນນີ້ແນ່ນອນແລ້ວວ່າພວກເຮົາຕ້ອງໄດ້ອອກແບບວ່າທາງຍ່າງເຂົ້າໄປເປັນແນວໃດເນາະ, ເຮົາຊິໃຊ້ໄຟແນວໃດ, ເຮົາຊິປູພື້ນຄືແນວໃດ, ເຮັດແນວໃດທາງຊິບໍ່ມື່ນບໍ່ພະລາດ, ເຮົາຊິມີການເອຍ່ອງຄືແນວໃດ. ອັນນີ້ກໍເປັນຂັ້ນຕອນທີສອງທີ່ພວກເຮົາຕ້ອງໄດ້ຄິດຄຳນຶງການອອກແບບອັນນີ້ນີ້. ເຂົ້າໄປຮອດຮ້ານແລ້ວ ລູກຄ້າຈະຊອກຫາໂຕະຕັ່ງເນາະ. ສະນັ້ນພວກເຮົາຊິອອກແບບໂຕະຕັ່ງຄືແນວໃດ? ພວກເຮົາຊິອອກແບບພະນັກງານນຳເຮົາແນວໃດ? ພະນັກງານທີ່ແນະນຳພາລູກຄ້າໄປນັ່ງຕັ່ງ, ເຮົາຊິອອກແບບໃຫ້ເຂົາເຈົ້າແຕ່ງໂຕຄືແນວໃດ? ໃຫ້ເຂົາເຈົ້າມີຄຸນສົມບັດຄືແນວໃດ? ຈາກນັ້ນລູກຄ້າສັ່ງອາຫານ. ຢູ່ໃນຂັ້ນຕອນນີ້ ເຮົາຊິອອກແບບເມນູເຮົາເປັນຄືແນວໃດ? ເມນູເຮົາຊິເຮັດຕົກແຕ່ງເອຍ່ອງຄືແນວໃດ? ໃຫ້ມີຮູບພາບຄືແນວໃດ? ແລ້ວກໍອອກແບບພະນັກງານເສີບເຮົາຄືແນວໃດ? ເວລາພະນັກງານເສີບເຂົ້າມາຫາລູກຄ້າ ໃຫ້ເຂົາເຈົ້າສັ່ງອາຫານ. ເວລາລູກຄ້າຮັບອາຫານເດ້ ພວກເຮົາຈະອອກແບບວິທີການເສີບອາຫານຄືແນວໃດ? ຄືພວກເຮົາຊິເຫັນໄດ້ວ່າຢູ່ໃນຫຼັກການສາກົນແລ້ວ ເຂົາເຈົ້າຈະມີລະບຽບການເສີບອາຫານໃຫ້ມັນດີເນາະ. ໝາຍຄວາມວ່າ ຄືສົມມຸດວ່າລູກຄ້ານັ່ງຢູ່ ເຮົາຊິເສີບນ້ຳໄວ້ເບື້ອງໃດ? ເຮົາຊິເສີບອາຫານໄວ້ເບື້ອງໃດເນາະ? ຢູ່ໃນຫຼັກການສາກົນແລ້ວ ເຂົາເຈົ້າຈະບອກເບິ່ງວ່າ ເຮົາເບິ່ງທາງນີ້ ຖ້າວ່າມັນຈະເປັນຕົວ D ຖ້າຫາກວ່າເຮົາເບິ່ງຈາກທາງຝ່າຍກົງກັນຂ້າມ. ຕົວ D ນີ້ໝາຍຄວາມວ່າ drink ສະນັ້ນເຄື່ອງດື່ມຈະເອົາໄວ້ເບື້ອງຂວາມືຂອງລູກຄ້າ. ແຕ່ວ່າຄືໂຕເບື້ອງນີ້ຈະເປັນຕົວ B ເນາະ, ຕົວ B ນີ້ຈະໝາຍຄວາມວ່າ bread ເຂົາເຈົ້າຈະເອົາອາຫານປະໄວ້ເບື້ອງຊ້າຍມື ຈະເຮັດໃຫ້ລູກຄ້າເຂົາເຈົ້າບໍ່ຍາດນ້ຳ ຫຼືວ່າບໍ່ຍາດເຂົ້າຈີ່ກັນເວລາເຂົາເຈົ້ານັ່ງ. ອັນນີ້ກໍເປັນການອອກແບບທີ່ສຳຄັນເນາະ, ວິທີການເສີບ. ລູກຄ້າຮັບປະທານອາຫານ, ພວກເຮົາຈະອອກແບບການບໍລິການເສີມຢູ່ໃນໄລຍະຮັບປະທານອາຫານຄືແນວໃດນະ? ພວກເຮົາຕ້ອງໄດ້ເບິ່ງຈຸດນັ້ນໃຫ້ມັນລະອຽດ. ຕື່ມເນາະ ຊິການບໍລິການນ້ຳດື່ມເພີ່ມບໍ ຫຼືວ່າເຫຼົ້າຢາປະແປ້ງເພີ່ມຂຶ້ນແນວໃດ ພວກເຮົາຕ້ອງໄດ້ອອກແບບຈຸດນັ້ນໃຫ້ມັນຊັດເຈນ. ເວລາລູກຄ້າໃຫ້ຄິດໄລ່ໃບບິນເດ້ ເຮົາຈະອອກແບບໃບບິນຂຶ້ນແນວໃດ? ເຮົາຈະສ້າງວິທີການຄິດໄລ່ໃບບິນຂຶ້ນແນວໃດ ໃຫ້ມັນເປັນລະບົບລະບຽບ ໃຫ້ມັນງາມຕາ ແລະ ໃຫ້ມັນສະດວກ? ເວລາລູກຄ້າຈ່າຍເງິນເດ້ ເຮົາຊິອອກແບບການຈ່າຍເງິນຂຶ້ນແນວໃດ? ຈ່າຍເງິນສົດ, ຈ່າຍເງິນຫຼາຍສະກຸນ, ຈ່າຍຜ່ານບັດເຄຣດິດ ຫຼືວ່າຈ່າຍເງິນໂອນອີ່ສັງຕ່າງໆເນາະ ພວກເຮົາສາມາດອອກແບບໄດ້ຫຼາຍວິທີ. ອັນນັ້ນເປັນຄຸນນະພາບຂອງການບໍລິການເນາະ. ສະນັ້ນບັດນີ້ຂ້າພະເຈົ້າຈະນຳພາມາເບິ່ງອົງປະກອບຄຸນນະພາບຂອງການບໍລິການຕື່ມເນາະ ວ່າພວກເຮົາຕ້ອງເອົາໃຈໃສ່ອີ່ສັງແດ່. ຢູ່ໃນນີ້ພວກເຮົາຈະມີຫ້າອົງປະກອບນຳກັນເນາະ. ອັນໜຶ່ງແມ່ນສິ່ງທີ່ມີຕົວຕົນສຳຜັດໄດ້, ອັນທີສອງຄວາມໄວ້ວາງໃຈ, ອັນທີສາມການຕອບສະໜອງຢ່າງທັນການ, ອັນທີສີ່ແມ່ນຄວາມໜ້າເຊື່ອຖື ແລະ ອັນທີຫ້າແມ່ນຄວາມເຂົ້າໃຈຄວາມຮູ້ສຶກຂອງລູກຄ້າ. ພວກເຮົາເຂົ້າໄປເບິ່ງແຕ່ລະອັນນຳກັນວ່າພວກເຮົາຕ້ອງໄດ້ຕັ້ງຄຳຖາມໃຫ້ເຮົາເອງຄືແນວໃດ. ສິ່ງທີ່ມີຕົວຕົນສຳຜັດໄດ້ນີ້ ແນ່ນອນແລ້ວວ່າອັນທີໜຶ່ງແມ່ນມີອຸປະກອນທີ່ທັນສະໄໝເນາະ, ອຸປະກອນກໍໃຫ້ມັນກ້າວໜ້າລ້ຳສະໄໝແດ່ ໃຫ້ລູກຄ້າປະທັບໃຈ. ອັນທີສອງນີ້ແມ່ນສະພາບແວດລ້ອມພາຍໃນ ແລະ ພາຍນອກບໍລິສັດມີຄວາມສະອາດ, ອັນນັ້ນເປັນສິ່ງທີ່ມີຕົວຕົນສຳຜັດໄດ້ອີກອັນໜຶ່ງ. ສິ່ງອຳນວຍຄວາມສະດວກມີລັກສະນະທີ່ຈົບງາມ, ເບິ່ງແລ້ວເປັນຕານຳໃຊ້. ມີປ້າຍຊີ້ບອກທິດທາງ ສາມາດເຂົ້າໃຈໄດ້ງ່າຍເນາະ ຢູ່ໃນສະຖານທີ່ພວກເຮົາ. ຜູ້ໃຫ້ບໍລິການນີ້ເປັນຄົນແຕ່ງກາຍດີ, ເປັນລະບຽບຮຽບຮ້ອຍເນາະ, ມີຮອຍຍິ້ມທີ່ງາມ ອີ່ສັງຕ່າງໆ. ອັນທີສາມນີ້ແມ່ນຄວາມໄວ້ວາງໃຈເນາະ, ຈະເປັນອົງປະກອບອັນທີສອງສຳລັບຄຸນນະພາບຂອງການບໍລິການ. ຄວາມໄວ້ວາງໃຈນີ້ມີຫຍັງແດ່? ມີຜູ້ໃຫ້ບໍລິການຕ້ອງເປັນຄວາມສຸພາບ, ເປັນມິດ ແລະ ໃຈດີ. ຜູ້ໃຫ້ບໍລິການມີທັກສະທີ່ຊຳນານໃນການບໍລິການເປັນຢ່າງດີ. ຜູ້ໃຫ້ບໍລິການນີ້ມີຄວາມສົນໃຈໃຫ້ແກ່ການແກ້ໄຂບັນຫາຂອງລູກຄ້າດ້ວຍຄວາມຈິງໃຈໃນເວລາລູກຄ້າມີບັນຫາ. ມີການບໍລິການຕາມເວລາທີ່ໄດ້ກຳນົດໄວ້ເນາະ, ໝາຍຄວາມວ່າເວລາເປັນເວລາ ຫຼືວ່າບໍລິການວ່ອງໄວ. ຂັ້ນຕອນໃນການບໍລິການດຳເນີນດ້ວຍຄວາມໄວ ແລະ ຈະແຈ້ງແນ່ນອນ, ອັນນັ້ນຈະເພື່ອບໍ່ໃຫ້ລູກຄ້າລັງເລ. ອົງປະກອບອັນທີສາມນີ້ແມ່ນການຕອບສະໜອງຢ່າງທັນການ. ການຕອບສະໜອງຢ່າງທັນການນີ້ມີຫຍັງແດ່? ຜູ້ໃຫ້ບໍລິການສາມາດແກ້ໄຂບັນຫາທີ່ລູກຄ້າມີຄວາມຈຳເປັນ ແລະ ຮີບດ່ວນດ້ວຍຄວາມວ່ອງໄວ ແລະ ເກີດປະສິດທິຜົນ, ເຊັ່ນວ່າ ການແກ້ໄຂບັນຫາຂອງລູກຄ້າ, ການບໍລິການ, ການນັດພົບ, ການຮັບໂທລະສັບ ແລະ ອື່ນໆ ຕ້ອງໄດ້ດຳເນີນການຢ່າງວ່ອງໄວທັນການ. ອັນນີ້ ອີກອັນໜຶ່ງແມ່ນຜູ້ໃຫ້ບໍລິການມີຄວາມສະໝັກໃຈໃນການຊ່ວຍເຫຼືອລູກຄ້າຕະຫຼອດເວລາ, ເຊັ່ນວ່າ ໃຫ້ຄຳແນະນຳໃນການຕອບຄຳຖາມ ຫຼື ຕອບບັນຫາ, ແກ້ໄຂບັນຫາຕ່າງໆ ດ້ວຍຄວາມສະໝັກໃຈເນາະ, ໝາຍຄວາມວ່າເອົາໃຈໃສ່ແກ່ລູກຄ້າຢ່າງທັນການ. ຜູ້ໃຫ້ບໍລິການສາມາດຕອບສະໜອງຄຳຮ້ອງຂໍຂອງລູກຄ້າໄດ້, ເຊັ່ນວ່າ ການຮັບເອົາຄຳຕຳໜິຕິຊົມຈາກລູກຄ້າ, ການໃຫ້ຂໍ້ມູນແກ່ລູກຄ້າ ແລະ ອື່ນໆ. ມີການໃຫ້ຄຳແນະນຳການໃຫ້ບໍລິການເສີມ ວ່ານອກຈາກການບໍລິການທີ່ພວກເຮົາມີແລ້ວ, ພວກເຮົາຈະມີການບໍລິການເພີ່ມເຕີມຫຍັງອີກບໍ່? ແລະ ລູກຄ້າຮູ້ສຶກປອດໄພໃນເມື່ອຮັບການບໍລິການ, ໝາຍຄວາມວ່າຂໍ້ມູນທີ່ພວກເຮົາໃຫ້ຈະສາມາດເຊື່ອຖືໄດ້, ເປັນປະໂຫຍດ ແລະ ກໍສາມາດແກ້ໄຂບັນຫາລູກຄ້າໄດ້. ອັນນັ້ນກໍເປັນການຕອບສະໜອງຢ່າງທັນການ. ບັດນີ້ເຮົາໄປເບິ່ງອົງປະກອບອັນທີສີ່ເນາະ, ມີຄວາມເຊື່ອໝັ້ນ ແລະ ຄວາມຮັບປະກັນ ຈະມີຫຍັງແດ່ຢູ່ໃນຫັ້ນ, ພວກເຮົາມາເບິ່ງນຳກັນ. ໝາຍຄວາມວ່າຜູ້ເຮັດການບໍລິການນີ້ເຮັດໃຫ້ລູກຄ້າຮູ້ສຶກເຊື່ອໝັ້ນໃນການໃຫ້ບໍລິການ. ເວລາເຮົາໃຫ້ບໍລິການກັບລູກຄ້າແລ້ວ ເຂົາເຈົ້າເຊື່ອໝັ້ນສິ່ງທີ່ເຮົາບໍລິການເຂົາເຈົ້າ. ສະພາບແວດລ້ອມພາຍໃນພາຍນອກຂອງສະຖານທີ່ບໍລິການເຮັດໃຫ້ລູກຄ້າຮູ້ສຶກປອດໄພ ແລະ ເຊື່ອໝັ້ນເນາະ. ອັນນີ້ພວກເຮົາກໍສາມາດຕົກແຕ່ງເອ້ຍ້ອງໃຫ້ມີລັກສະນະເປັນໜ້າເຊື່ອຖືໄດ້. ມີຊື່ສຽງໃນການບໍລິການແກ່ລູກຄ້າ, ໝາຍຄວາມວ່າເວລາລູກຄ້າໃຊ້ບໍລິການພວກເຮົາແລ້ວ ເວລາເຂົາເຈົ້າອອກໄປ ເຂົາເຈົ້າຍິນດີທີ່ຈະອະທິບາຍສູ່ໝູ່ຟັງເນາະ ແລະ ກໍເພີ່ມຊື່ສຽງບົດບາດໃຫ້ແກ່ທຸລະກິດພວກເຮົາ. ສາມາດບໍລິການໄດ້ 24 ຊົ່ວໂມງ. ອັນນີ້ເປັນບາງທຸລະກິດເທົ່ານັ້ນ. ຖ້າວ່າເຮົາບໍລິການ 24 ຊົ່ວໂມງແກ່ລູກຄ້າໄດ້, ເຮົາກໍໃຊ້ໃຫ້ການບໍລິການອັນນີ້ໄປ. ຂັ້ນຕອນການລົງທະບຽນເຂົ້າໃຊ້ບໍລິການມີລັກສະນະເຮັດໄດ້ໄວເນາະ, ໝາຍຄວາມວ່າການບໍລິການນີ້ບໍ່ຕ້ອງເຮັດໃຫ້ມັນຫຍຸ້ງຍາກຫຼາຍເນາະ, ບໍ່ຕ້ອງຫຼາຍຂັ້ນຕອນ, ບໍ່ຕ້ອງໃຊ້ເວລາຫຼາຍ, ອັນນັ້ນກໍເຮັດໃຫ້ລູກຄ້າເຊື່ອໝັ້ນຂຶ້ນຕື່ມ. ເຮົາມາເບິ່ງອັນສຸດທ້າຍ ແມ່ນຄວາມເຂົ້າໃຈລູກຄ້າ. ເຮັດຈັ່ງໃດເຮົາຈັ່ງຊິສະແດງຄວາມເຂົ້າໃຈກັບລູກຄ້າໄດ້? ສະແດງຄວາມເຂົ້າໃຈເຖິງລູກຄ້ານີ້ ອັນທີໜຶ່ງແມ່ນອຳນວຍຄວາມສະດວກໃນການ ຫຼືວ່າສ້າງຄວາມສະດວກໃຫ້ແກ່ຜູ້ມາໃຊ້ບໍລິການນະ ຈະເຮັດຈັ່ງໃດຈະມີຄວາມສະດວກສະບາຍ ຕ້ອງໄດ້ຄິດເຖິງປັບປຸງຈຸດນັ້ນໃຫ້ຫຼາຍຂຶ້ນ. ການສ້າງຄວາມສຳພັນທີ່ຍືນຍາວກັບລູກຄ້າ ໝາຍຄວາມວ່າລູກຄ້າເຂົ້າມາແລ້ວ ພວກເຮົາຈະຮັກສາລູກຄ້າຄືແນວໃດ ແລະ ພວກເຮົາຈະສືບຕໍ່ພົວພັນກັບເຂົາເຈົ້າໄດ້ຄືແນວໃດນະ ອັນນັ້ນກໍເປັນອີກອັນໜຶ່ງທີ່ສຳຄັນສຳລັບສ້າງຄວາມເຂົ້າໃຈແກ່ລູກຄ້າ. ອັນທີສາມນີ້ແມ່ນຄວາມເອົາໃຈໃສ່ກັບລູກຄ້າໃນເປັນສ່ວນບຸກຄົນເນາະ ໝາຍຄວາມວ່າຮູ້ຈັກປະຫວັດລູກຄ້າ ການໃຫ້ບໍລິການຂອງເຂົາເຈົ້າ ມີຄວາມສາມາດປັບປຸງໃຫ້ແທດເໝາະກັບສິ່ງທີ່ເຂົາເຈົ້າຕ້ອງການ, ສິ່ງທີ່ເຂົາເຈົ້າມັກ ແລະ ສິ່ງທີ່ເຂົາເຈົ້າບໍ່ມັກ. ເຮົາຊິເຫັນໄດ້ວ່າເວລາເຮົາໄປທຸລະກິດຫຼາຍໆບ່ອນ ເຂົາເຈົ້າຈະເອີ້ນຊື່ລູກຄ້າ ທ່ອງລູກຄ້າໃຫ້ມັນໄດ້ ແລ້ວກໍສະເໜີວ່າສິ່ງທີ່ມັກ ສິ່ງທີ່ບໍ່ມັກ ເຈົ້າເຄີຍເອົາອັນນີ້ ເຈົ້າບໍ່ເຄີຍເອົາອັນນີ້ ຈະພະຍາຍາມອະທິບາຍອັນນັ້ນໃຫ້ລູກຄ້າພວກເຮົາຮັບຊາບ. ຜູ້ໃຫ້ບໍລິການມີຄວາມສົນໃຈ ແລະ ໃສ່ໃຈກັບລູກຄ້າທີ່ດີທີ່ສຸດ ອັນນັ້ນກໍເປັນອັນໜຶ່ງໃນການສ້າງຄວາມເຂົ້າໃຈແກ່ລູກຄ້າ. ອັນນີ້ເປັນບົດທີ່ສະເໜີກ່ຽວກັບການບໍລິການ ປັບປຸງການບໍລິການຄືແນວໃດເນາະ. ສະນັ້ນບົດນີ້ກໍເປັນບົດໜຶ່ງທີ່ສຳຄັນ. ພົບກັນໃໝ່ໃນບົດໜ້າ.